ຫູຄູ່ຍັງມັນຊິຂາດເລີຍນາງ ມັນຊິບໍ່ ບໍ່ມີເງິນຊື້ ວ່າມັນຊິບໍ່ຕຸ້ຍແລ້ວບໍ່ລະ? ມັນຊິບໍ່ຕັກອັນຂາດທັບຕີນເຈົ້າບໍ່ລະ? ຂາດກໍຢ່າ. ໂອ້ຍ ຍັງອັນໜຶ່ງ ຍັງເອັນດຽວໜຶ່ງເນາະ. ມັນຕົກບໍ່ ມັນແຕກ? ມັນອັນນ່າແຕກເອງ ເພາະວ່າມັນຜ່ອຍແລ້ວ. ແລ້ວ. ອັນນີ້ຊິຫົດໄປໃສນີ້? ອັນຊິຕັກນ້ຳໄປໃສນີ້? ຕັກນ້ຳໄປຫົດຜັກ. ຫົດ ເອົາ ຫົດເຊົ້າແລງບໍ່? ຕໍ່ຈາກຄລິບທີ່ແລ້ວ ພີ່ນ້ອງເອີຍ ບ່າວຍາວຍັງບໍ່ໄດ້ຖາມເນື້ອໃນນ້ອງເພິ່ນຊ້ຳ ພໍດີທາງນ້ອງປາ ພີ່ນ້ອງເອີຍ ດຽວຈະຖາມນ້ອງເພິ່ນເພີ່ມເຕີມອີກກ່ອນເນາະ ແລະ ເພິ່ນວ່າໂລກມັນແປ້ວມັນ ຈຸດມັນ ຜັກບົວ ແມ່ນຜັກບົວນ້ອຍບໍ່ນີ້? ໂດຍ. ຂອງເຈົ້າເອງໄດ້ບໍ່ນີ້? ໂດຍ. ຄັກປານຫຍັງ ພີ່ນ້ອງເອີຍ ອັນນີ້ລະມາເອົາໃຫ້ ເຈົ້າເດີ ເອົາໄວ້ຊື້ປາແດກແປ້ງນົວ ໂດຍ ເນາະ ຫຼືວ່າໄວ້ຊື້ ສະຫວັດດີ ຂອບໃຈຫຼາຍໆເດີຫຼ້າເດີ ໄປ ເອື້ອຍອຸ່ນ ໄປ ຈັ່ງບໍ່ຖ້າກັນ ໄປ. ຄັບ ສະບາຍດີນາງ ສະບາຍດີຫຼ້າ ເດີ ພີ່ນ້ອງເອີຍ ທັກທາຍກັບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ທຸກຄົນເດີ ພີ່ນ້ອງເອີຍເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ອີກຄືເກົ່າ ວ່າພີ່ນ້ອງເອີຍເນາະ. ອັນນ່າ ເປີດພາບມາມື້ນີ້ກະພີ່ນ້ອງເອີຍ ພໍດີທັງບ່າວຍາວ ອັນນ່າ ຢູ່ເຮືອນຢູ່ຊານນ້ອງທີ່ອຸ້ມລູກຕາກແດດຫັ້ນແຫຼະພີ່ນ້ອງ ຫຼືວ່ານ້ອງລອຍເນາະ ທີ່ບ່າວຍາວສຳພາດມື້ກ່ອນນະ ໄຫ້ຮ້ອງທ້ອງແຕກຫັ້ນແຫຼະພີ່ນ້ອງເອີຍເນາະ. ແລ້ວກະທາງບ່າວດີ ແລ້ວກະທີມງານເຮົານຳເຂົ້າມາເບິ່ງເຮືອນຊານເນາະ. ບໍ່ແມ່ນເຮືອນຫຼັງນີ້ເດ້ພີ່ນ້ອງເອີຍ ເຮືອນຫຼັງນັ້ນບໍ່ລະ? ໂດຍ ໂຕນັ້ນພຸ້ນພີ່ນ້ອງເອີຍ ໂຕເຮືອນຊານກະໃຫຍ່ຢູ່ ແຕ່ວ່າຝາເນາະ ຝາກັບຫຼັງຄາຄ່ອນຂ້າງຈະໂຊມແລ້ວເນາະ ແຕ່ວ່າໂຄງຮ່າງມັນນີ້ຍັງແໜ້ນໜາຢູ່ພີ່ນ້ອງເອີຍເນາະ. ແຕ່ວ່າໄດ້ມີຝາໃສ່ໃໝ່ ຝາສະຕີ ຝາສະຫຼາດໃສ່ໃໝ່ນີ້ກໍໂອເຄເດ້. ຮຶບ ຫູຄູ່ຍັງມັນຊິຂາດເລີຍນາງ ມັນຊິບໍ່ ບໍ່ມີເງິນຊື້ ວ່າມັນຊິບໍ່ຕຸ້ຍແລ້ວບໍ່ລະ? ມັນຊິບໍ່ຕັກອັນຂາດທັບຕີນເຈົ້າບໍ່ລະ? ຂາດກໍຢ່າ. ໂອ້ຍ ຍັງອັນໜຶ່ງ ຍັງເອັນດຽວໜຶ່ງເນາະ. ມັນຕົກບໍ່ ມັນແຕກ? ມັນອັນນ່າແຕກເອງ ເພາະວ່າມັນຜ່ອຍແລ້ວ. ແລ້ວ. ອັນນີ້ຊິຫົດໄປໃສນີ້? ອັນຊິຕັກນ້ຳໄປໃສນີ້? ຕັກນ້ຳໄປຫົດຜັກ. ຫົດ ເອົາ ຫົດເຊົ້າແລງບໍ່? ຮຶບ ເອົາຢູ່ພີ້ເນາະ ສວນຜັກເພິ່ນ. ໂອ້ ຜັກງາມແທ້ເລີຍ. ພາຊິປູກຜັກກະ ຮຶບ ໂອ້ ບໍ່ຍອມປົງລົງກ່ອນບໍ່? ບໍ່ ເຄີຍແລ້ວ ເລີຍ ຮຶບ ກູດແທ້ເນາະ ອັນວ່າ ໄກ່ຊະເພິ່ນ. ມັນມີແມ່ນຳແດ່ນີ້. ສະບາຍດີເດີນ້ອງ ສະບາຍດີອີກລອບໜຶ່ງກ່ອນ. ສະບາຍດີ ສະບາຍດີທາງນ້ອງລອຍບໍ່ ຄືນ້ອງລອຍ? ນ້ອງລອຍເນາະ. ໂອ້ ໄກ່ບໍ່ນີ້ເນາະ? ຂອງຜັກເຈົ້າເອງບໍ່ ຫຼືວ່າຂອງໃຜນີ້? ໂອ້ ຮຶບ ໂອ້ ຜັກບົວນ້ອຍຫອມແທ້ເດ້ນີ້ ພີ່ນ້ອງເອີຍ ໃສ່ແກງເຮັດຫຍັງກໍໄດ້ເນາະ. ແລ້ວມີຜັກມີຫຍ້າອັນນີ້. ຖ້າວ່າເອົາຊື້ຊີ້ນຊື້ຫຍັງມາຂໍຜັກນຳກໍໄດ້ລະວະເນາະ. ໄດ້ ມາຂໍພໍໄດ້ໃສ່ແຈ່ວເຮັດຫຍັງພີ່ນ້ອງເອີຍ. ດຽວນ້ອງຊິໃຫ້. ຮຶບ ຄັກໆໆໆ ມີໝ່ອງດຽວນີ້ບໍ່ພັກ? ໂດຍ ໝ່ອງດຽວນີ້. ຮຶບ ອັນນ່າ ຕໍ່ຈາກຄລິບທີ່ແລ້ວ ພີ່ນ້ອງເອີຍ ບ່າວຍາວຍັງບໍ່ໄດ້ຖາມເນື້ອໃນນ້ອງເພິ່ນຊ້ຳ ພໍດີທາງນ້ອງປາ ພີ່ນ້ອງເອີຍ ດຽວຈະຖາມນ້ອງເພິ່ນເພີ່ມເຕີມອີກກ່ອນເນາະ ແລະ ເພິ່ນວ່າໂລກມັນກົມ ດ້ວຍຄວາມບັງເອີນ ພີ່ນ້ອງເອີຍເນາະ. ທາງນ້ອງປາກໍຄືນ້ອງປາບ້ານນາແພກ ລູກເຄິ່ງໄທລາວ ພີ່ນ້ອງເອີຍ ທີ່ຢູ່ບ້ານນາແພກ ທີ່ທາງລາວບ່າວໄປຫັ້ນແຫຼະເນາະ. ສັ່ງເອົາໄວ້ກ່ອນໂຕນັ້ນ ພີ່ນ້ອງເອີຍ ເອົາໂຕນີ້ກ່ອນ ເວົ້າເລື່ອງອັນລາວຫົດຜັກຫົດຫຍ້າກ່ອນ. ຄັບ ບົ່ງຕະຫຼົນບໍ່ລະ? ໂດຍ ຫາແຕ່ບົ່ງຫວ່າງໄດ້ປະມານເດືອນປາຍ. ໄຄຢູ່ຜັກບົວເນາະ ມັນ ໂດຍ ມັນປູກງ່າຍກິນງ່າຍ ພີ່ນ້ອງ ຜັກບົວ ຜັກຕົວອື່ນມັນນານໆໄດ້ກິນເນາະ. ກ່ອນມາເຈົ້າໄປເຮັດແນວໃດກິນ? ໃສ່ແກງໃສ່ຂຽດບໍ່? ປົ່ນຂຽດບໍ່? ໄວ້ໃສ່ຕຳແຈ່ວ. ຜັກຊີແບບບໍ່ງາມເລີຍລະ. ບໍ່ແມ່ນຜັກຊີ ຜັກຊີ ຜັກຊີແກງໜໍ່ໄມ້ຫັ້ນບໍ່? ໂດຍ. ໂອ້ ຄັກແລ້ວຊະ. ບໍ່ມີຜັກຊີ ບໍ່ໄດ້ຫວ່ານຜັກຊີ. ໂອ້ ລາວບ່າວໄດ້ຢູ່ ອັນນີ້ ອັນມື້ນີ້ ອັນວ່າຊິຊື້ໜໍ່ໄມ້ມາແກງ ບັດມາຫາຊື້ໜໍ່ໄມ້ບໍ່ມີ ພີ່ນ້ອງເອີຍ. ໂອ້ຍ ມີບໍ່ແຖວນີ້? ບໍ່ຮູ້. ບໍ່ມີຫຍັງເນາະ ມັນເບິດຍາມມັນເນາະ. ຈັກໄດ້ຢູ່ຮ້ານ. ຮ້ານໃສ? ຮ້ານນັ້ນບໍ່? ໂດຍ. ປົກກະຕິມີບໍ່? ປົກກະຕິກໍເຫັນເຂົາເຈົ້າຂາຍຢູ່. ແລ້ວແຕ່ບາງມື້ບໍ່? ໂດຍ. ວ່າບໍ່ມີດອກປະ. ໂດຍ. ຢາກເປີເຊັນຢາກໜ້ອຍນະ ຊິມີນະ. ໂດຍ. ເພາະວ່າ ຄັນນ້າບ່າວບອກວ່ານ້າບ່າວຊິມາ ນ້ອງໄປຫາກໍໄດ້. ໄປຫາເຊັ່ນ ຫາແຖວນາ. ມີບໍ່? ໂດຍ. ພໍໄດ້. ມາຢູ່ ມາຢູ່ ຫາກແຕ່ວ່າອາດຊິໄດ້ມາຫານ້ອງເພິ່ນຢູ່ ກໍມື້ມາມື້ບໍ່ມາແຫຼະ ແຕ່ວ່າຄືຊ່ວງນີ້ນະ ລາວບ່າວອາດຊິມາ ແລ້ວກໍຊິໄດ້ກັບເມືອໄວ. ໂດຍ. ເນື່ອງຈາກວ່າຄື ເພາະວ່າຕອນລາວບ່າວເມືອເຮັດວຽກນະ ເພາະວ່າ ໂດຍ. ທາງລາວບ່າວມັນມີງານ ມີງານບຸນຢູ່ເຊໂນນີ້ ພີ່ນ້ອງເອີຍ. ໂດຍ. ງານບຸນເຊໂນກໍຄືບຸນທີ 20 ເຈົ້າເຄີຍໄປຢູ່ບໍ່? ບໍ່ເຄີຍ. ບໍ່ເຄີຍ. ໂດຍ. ງານບຸນທີ 20 ແລ້ວລາວບ່າວກໍເລີຍເຮັດອັນຮັບຝາກລົດຫັ້ນນະ. ໂດຍ. ເຮັດຮັບຝາກລົດ ກໍຄືໂບກລົດນັ້ນແຫຼະ ພີ່ນ້ອງເອີຍເນາະ. ກໍເລີຍອັນ ຊິເມືອຕາເວັນ ມື້ແລງກໍຊິເມືອ ລອງເບິ່ງວ່າຊິມີຄົນໂບກຢູ່ບໍ່ ວ່າຊິມີຄົນມາຈອດຢູ່ບໍ່ ມື້ແລງນີ້ເບິ່ງກ່ອນ. ໄປເອົານ້ຳຕາມາໃສ່ ລອກເລຍໃສ່ນ້ຳຕາບໍ່? ບໍ່ຮູ້. ຄືວ່າໄປຜູ້ທາງໃຫ້ ມັນຕາມໃຈເນາະ. ໂດຍ ມັນຕາມໃຈ ແບບເວົ້າຫຍັງບໍ່ອອກ ມີແຕ່ນ້ຳຕາຢ່າງດຽວ. ເປັນຄົນນ້ຳຕາຕື້ນ. ບໍ່ຕື້ນບໍ່ຕື້ນກໍ ຄົນເຮົາມັນຕ້ອງເວົ້າຖືກຕາມໃຈແດ່ແຫຼະ ພີ່ນ້ອງເອີຍເນາະ. ຖ້າເວົ້າກັບວ່າຜູ້ໜຶ່ງ ເລື່ອງນ້ຳຕາຕື້ນ ຖ້າວ່າບໍ່ ມັນບໍ່ ໝູ່ເວົ້າບໍ່ຕາມໃຈເຮົາດີກໍບໍ່ໃຫ້ເດ້ ພີ່ນ້ອງ. ບໍ່ຍາກເດ້ກະ ຖ້ານອກຈາກໝູ່ຊິເວົ້າຖືກແປ້ວມັນ ຈຸດມັນ. ຜັກບົວ ແມ່ນຜັກບົວນ້ອຍບໍ່ນີ້? ໂດຍ. ຂອງເຈົ້າເອງໄດ້ບໍ່ນີ້? ໂດຍ. ແລ້ວລູກບໍ່ສະບາຍນີ້ເປັນຈັ່ງໃດແດ່? ເພິ່ນກໍຍັງຄີງໄຫ້ຄືເກົ່າ. ກິນຢາຢູ່ບໍ່ລະ? ໂດຍ ກິນ. ແລ້ວເພິ່ນກິນນົມໄດ້ຢູ່ບໍ່? ໄດ້. ໃຄຢູ່ຊະ ຄຳວ່າໃນກໍລະນີວ່າກິນນົມບໍ່ໄດ້ນີ້ ປາດໂທ້ ພີ່ນ້ອງ ເດັກນ້ອຍນີ້ຍາກ. ຈັກໜ້ອຍບໍ່ດີມາ ຄືວ່າຈັກໜ້ອຍບໍ່ດີມາຄາວດຽວເນາະ. ຫອມແທ້ເດ້. ເຈົ້າຊິເກັບເຮັດຫຍັງ? ເກັບໃຫ້ນ້າບ່າວ. ອັນນີ້ບ່າວບໍ່ຍາວບໍ່ໄດ້ຂໍເດ້ພີ່ນ້ອງເອີຍ ນ້ອງເພິ່ນເກັບໃຫ້ເອງເພິ່ນເດ້. ຈັກຄືກົ້ນແນວນັ້ນ ມັນຊິບໍ່ໄດ້ກິນເຫິງຕິ? ບໍ່ເປັນຫຍັງ ເພາະວ່າມັນສວນບໍ່ຕື້ນ ເພາະວ່າເປີດຕື້ນ ໂຕນັ້ນແຫຼະປູກເລິກ. ອ້າວ ປູກເລິກແລ້ວບໍ່ຕຶງບໍ່? ເພາະວ່າດິນບໍ່ໄດ້ຖົມມາແລ້ວມັນຊິຫ່ຽວ. ແນວນັ້ນເນາະພີ່ນ້ອງເອີຍ. ຈັກໜ້ອຍຊິໄປຫາຢ້ຽມນ້ອງຄອນຈັກໜ້ອຍກ່ອນພີ່ນ້ອງ. ດຽວຫາມາຢ້ຽມຢາມທາງນ້ອງລອຍກ່ອນ. ວານນີ້ບໍ່ຕຽງເຂົ້າມາຫາບໍ່? ບໍ່. ພໍແລ້ວນາງ ໄປເມືອເຮືອນໄປ ເບິ່ງເຮືອນເບິ່ງຊານລາວກ່ອນໜ້ອຍໜຶ່ງ ພີ່ນ້ອງເອີຍ. ອັດຫົວອັດແຄບາດ ໝ້ອຍໄກ່ເຂົ້າ ແຕ່ປານນັ້ນກໍຍັງໄຂ່ ຍັງເຂົ້າຢູ່ຕິນ້ອງ? ໂດຍ. ມັນບິນເຂົ້າ. ສະບາຍດີ ມີລູກແລ້ວຫວາ? ໄປ. ອັນນີ້ເຮືອນໃຜຊະໂຕນີ້ນະ? ຮະ? ເຮືອນພໍ່ເຖົ້າ. ໂດຍ. ໃຜຊະຢູ່ເຮືອນນະ? ເປັນເປ້ຍ. ມີຄົນເປັນເປ້ຍອີກ. ໂດຍ. ລະ ອັນນີ້ມະຂາມສົ້ມບໍ່ນະ? ມະຂາມຫວານ ແຕ່ຍັງບໍ່ທັນສຸກ. ມີມະຂາມນ້ອຍເນາະ. ໂດຍ. ສົ້ມບໍ່ໂຕນີ້ຄືຫວານ? ຫວານ. ຄັນມັນສຸກແລ້ວຫວານເລີຍ ໂຄດຫວານ. ເພາະວ່າຕ້ອງດີກ່ອນທີ່ຈະກິນຫວານ. ສົ້ມ ໃສ່ ໄປໃສ່ບາດນີ້. ອັນນີ້ໄຟນີ້ຕໍ່ມາຈາກເຮືອນນີ້ບໍ່? ຜັກຫອມພີ່ນ້ອງເອີຍເນາະ ມາໃສ່ລາບຊີ້ນ ຜັກຫອມແທງໃຈ. ຮະ? ຊື້ໃສ່ນ້ອງເພິ່ນບໍ່? ບໍ່ ເອົາໃຫ້. ເອົາໃຫ້ ແມ່ນ. ໃຈດີແທ້. ໂອ້ ນັບຖືນ້ຳໃຈເຈົ້າຢູ່ ຂ້ອຍບັດ ມະຂາມພ້ອມນີ້ລະ. ມະຂາມເຈົ້າໃຫ້ບໍ່? ແມ່ນ. ຫວານບໍ່? ຫວານນີ້ໝົດແຕ່ດົນແລ້ວຂ້ອຍເບິ່ງ. ຂາມກາງ. ຂາມກາງໆ. ໂດຍ. ໜຶ້ງໃສ່ນ້ຳຕານ ບ່າຍເຂົ້າ ຄັກ ພໍດີອອກສົ້ມໆນະ ຄັກໆ ໄປຊີ້ນະ. ເດ້ ມັນນອນຢູ່ອີນ້ອຍນີ້ ບັກ ບັກເນາະ ບັກນ້ອຍມັນນອນຢູ່. ແທ້ບໍ່ຕູນໄປໃສອີກລະ? ບໍ່ໄດ້ກາງຈັກຕິ ສົ້ມເລີຍ. ໄປເບິ່ງເຮືອນນ້ອງປາບໍ່? ໂດຍ. ໄປ ໄປກັນລະ ຂອບໃຈຫຼາຍໆເດີ. ໂດຍ. ຫຼັງໃດເຮືອນເພິ່ນ? ພຸ້ນ. ຢາກໄປເບິ່ງບໍ່? ບໍ່. ບໍ່ ບໍ່ເປັນຫຍັງ ເອົາໄວ້ຮອບໜ້າຮອບໃນກໍໄດ້ ບໍ່ເປັນຫຍັງດອກເນາະ. ນຳທາງນ້ອງໆເພິ່ນຂຶ້ນເບິ່ງເຮືອນເບິ່ງຊານເບິດແລ້ວເນາະ. ໂດຍ. ຍັງເຫຼືອແຕ່ບໍ່ຍາວເດ້ ພາລາວບ່າວຂຶ້ນໄດ້ປະ? ໂດຍ. ເຮົາກໍລືມໃສ່ແອວ. ເອົາ ພີ່ນ້ອງເອີຍ ຮຶບ ໂອ້ ບໍ່ມີຫຍັງເລີຍນີ້ເນາະ. ເປັນຈັງປັງ ເປັນຈັງປາງຢູ່ ພີ່ນ້ອງເອີຍ. ເປັນຈັງປາງ ພີ່ນ້ອງເອີຍ ກໍຄືເອົາຕາມຄວາມຈິງ ອີຫຼ້າບໍ່ໄດ້ນອນນີ້? ໂດຍ ບໍ່ໄດ້ນອນ ຂຶ້ນນອນນຳພໍ່ໃຫຍ່. ຄອບຄົວນ້ອງມາ ລົງມານອນພີ້ ເພິ່ນບໍ່ໃຫ້ນອນ ແບບທີ່ເຄີຍເຫັນ. ເພາະວ່າບໍ່ມີຮ່ອງນອຍ ບໍ່ມີຮ່ອງຮອຍອັນຄົນນອນເລີຍ ພີ່ນ້ອງເນາະ. ໂດຍ. ຄືວ່າງ່າຍ ເພິ່ນບໍ່ໃຫ້ນອນ ໂດຍ ຄົນດຽວ ໂດຍ ເປັນຜູ້ຍິງ ໂດຍ ຜົວບໍ່ຢູ່ ໂດຍ ມັນຢ້ານເພິ່ນອັນອັນຕະລາຍ ໂດຍ ເຮືອນຊານມັນບໍ່ແໜ້ນໜາ ພີ່ນ້ອງເອີຍເນາະ. ເວົ້າຢ້ານຜູ້ບໍ່ຫວັງດີເນາະ. ໂດຍ ຄົນບາງເທື່ອຄືຄົນບໍ່ຫວັງດີ ແລ້ວກະຂຶ້ນມາກໍ່ກວນເນາະ ຂຶ້ນມາລວນລາມກໍມີ ພີ່ນ້ອງເອີຍເນາະ. ອັນນີ້ເວົ້າເລື່ອງ ເຮົາກໍ ກັນໄວ້ດີກວ່າແກ້. ໂດຍ ເນາະ. ແລະມັນເປັນຈັ່ງໃດຄືບໍ່ມີຄົນນອນເຮືອນຊານຫຼັງນີ້? ແບບເພິ່ນບໍ່ຢາກໃຫ້ນອນ ແລ້ວກະ ບໍ່ ອັນຄົນ ເຈົ້າມີລູກພີ່ນ້ອງຈັກຄົນ? ມີສີ່ຫ້າຄົນ. ສີ່ຫ້າຄົນ ແລ້ວຄືບໍ່ມີໃຜຢູ່? ເພິ່ນບໍ່ຢູ່ ນ້ອງຜູ້ຕິດນ້ອງກະເພິ່ນໄດ້ໄປປ່າກາເຟ ຜູ້ກາຍໄປແລ້ວກໍມີແຕ່ຜູ້ນ້ອຍ ຜູ້ເປັນໃບ້ກໍນອນນຳນ້າສາວ ເພາະວ່ານ້າສາວກໍບໍ່ມີໃຜນອນນຳ. ຄັນພໍ່ເຖົ້າຊິລົງມານອນນຳກະປະລູກ ປະເຮືອນຫຼັງນັ້ນອີກ. ໂດຍ ເວົ້າງ່າຍໆຄື ຖ້າສົມມຸດວ່າຜົວເຈົ້າມານີ້ກໍແມ່ນມານອນຢູ່ພີ້ເນາະ. ໂດຍ ເຮືອນເຈົ້ານີ້ມັນແໜ້ນໜາຢູ່ລະ. ໂດຍ ຍັງແບບວ່າຍັງແໜ້ນໜາຢູ່. ໂດຍ ເນາະ ໂຄງຮ່າງນະ ເສຍແຕ່ຝາຢ່າງດຽວ. ໂດຍ ກໍຄືຖ້າມາໄດ້ຕໍ່ເຕີມຝາວ່າຊັ້ນຊະເນາະ. ໂດຍ ຖ້າວ່າຕໍ່ເຕີມນີ້ແມ່ນໃຊ້ຝາໃຫ້ນ້ອງເພິ່ນໃໝ່ນີ້ກໍຖືວ່າໂອເຄພີ່ນ້ອງເນາະ ເຮັດປະຕູໃໝ່. ໂດຍ ສ້ອມແຊມປະຕູ ແລ້ວກໍປິດຝາ ແລ້ວກໍແມ່ນໂອເຄ ບໍ່ຍາວວ່າ. ໂດຍ ຄືໂຄງສ້າງມັນນະຍັງແໜ້ນໜາຢູ່ພີ່ນ້ອງ ເຮືອນຊານລາວນະຍັງໂອເຄຢູ່ເນາະ ແຕ່ວ່າເສຍນຳໂຕຝາເນາະ. ໂດຍ ໂອ້ ພີ່ນ້ອງເອີຍ ແຕ່ວ່າກໍບໍ່ໄດ້ມີໃຜຢູ່ ແຕ່ວ່າເຈົ້າຂຶ້ນມາປັດມາກວາດຕະຫຼອດບໍ່? ຂຶ້ນມາຕະຫຼອດ. ເຮົາບໍ່ຢູ່ເຮົາກໍຕ້ອງຂຶ້ນມາອະນາໄມ ຄັນບໍ່ ເຮົາບໍ່ອະນາໄມມັນກໍຕ້ອງເປື້ອນແບບມີຂີ້ດິນ. ພີ່ນ້ອງເອີຍ ຮ່ອງລອຍລາວກໍຄືແບບຍັງສະອາດສະອ້ານ ແຕ່ບໍ່ມີຄົນຢູ່ຫັ້ນນະ. ໂດຍ ກິນເຂົ້າແລ້ວຊັ້ນໃດ? ຍັງບໍ່ທັນໄດ້ກິນ ໄປໂຮງຮຽນກັບອ້າຍ ແລ້ວກະມາກໍຍັງບໍ່ທັນໄດ້ກິນ ພໍດີສົ່ງອ້າຍມາ. ໄປຊື້ຫຍັງໂຮງຮຽນ? ອັນນ່າ ໄປຊື້ແພມເພີດໃຫ້ລູກ ແລ້ວກະອ້າຍເປົ່າເຄື່ອງ ແລ້ວກະໄປນຳອ້າຍ ໄປນຳຜົວຂອງສາວປາເພິ່ນ. ໄປນຳຜົວສາວປາ. ໂດຍ ກະຊິຮູ້ຈັກກັນຕອນເພິ່ນມາເອົາຜົວນີ້ບໍ່ເຈົ້າ? ກະ ຮູ້ຈັກກ່ອນ ເພິ່ນຍັງບໍ່ທັນໄດ້ເອົາ ເຄີຍເປັນໝູ່ກັນ. ເປັນໝູ່ກັນອີກ? ໂດຍ ເອົາແຫຼະ ໄປຫຼິ້ນນຳເພິ່ນຢູ່. ຊິຮູ້ຈັກກັນກ່ອນນີ້ນະເນາະ. ໂດຍ ຮູ້ຈັກກັນແລ້ວກະເພິ່ນມາຫຼິ້ນນຳຊຸມນ້ອງ ແລ້ວກະເຫັນອ້າຍ ແລ້ວກະພາກັນແຊັດນຳກັນ ແລ້ວກະມັກກັນເລີຍ ປະມານນີ້ແຫຼະ. ໂອ້ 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 ແລ້ວຜົວນັ້ນໂທມາຫາເຈົ້າຢູ່ບໍ່ມື້ນີ້? ໂດຍ ໂທ. ແລ້ວມື້ໃດເພິ່ນຊິມາ? ບໍ່ຮູ້. ເພິ່ນໄປເຮັດວຽກຫຍັງເກາະ? ແບບມັນກ່ຽວກັບປ້າຍທະບຽນລົດ ແລ້ວແບບມັນຫຼາຍນະ ແບບ ຢູ່ລາວບໍ່ ຢູ່ໄທ? ຢູ່ໄທ. ກ່ຽວກັບປ້າຍທະບຽນລົດແບບໃດເດ້ ແບບໃດເນາະ? ແລ້ວກະເພິ່ນກະເຮັດແລ້ວ ເພິ່ນກະໄປສົ່ງຂອງ. ເຮັດແລ້ວກະໄປສົ່ງເຄື່ອງສົ່ງຂອງເນາະ. ໂດຍ ເຈົ້າ ເຈົ້າ ຢາກເອົາໜ້ອຍໜຶ່ງ ພີ່ນ້ອງເອີຍ ຢູ່ທາງເຮືອນເນາະ ສັງກະສີ. ໂດຍ ປາດໂທ້ ຍາມຮ້ອນກະແມ່ນຮ້ອນໂພດໂພ. ໂດຍ ຍາມໜາວກະໜາວເກີນ ພີ່ນ້ອງ ແບບນີ້. ໂດຍ ລົມມັນເຂົ້າລະເບິດ. ອັນຜ້າກະຈາດທີ່ອັນເຈົ້າໃສ່ມານີ້ ໄດ້ເປີດແລ້ວບໍ່? ຕັ້ງແຕ່ພໍ່ແມ່. ອັນຜ້າກະຈາດນີ້ນະ? ໂດຍ ຕັ້ງແຕ່ພໍ່ແມ່ຕັ້ງເຮືອນຫຼັງນີ້. ອັນນັ້ນກະຄືໄມ້ແປ້ນທີ່ເພິ່ນສະສົມໄວ້ວ່າຊິແມ່ນເຮັດຝາເຮືອນນີ້ເນາະ. ໂດຍ ມີສ່ຳນັ້ນບໍ່ລະ? ໂດຍ ໄດ້ແຄ່ນີ້ເນາະ. ໂດຍ ກໍຄືຊິແມ່ນເຈົ້າບໍ່ໄດ້ຢູ່ເຮືອນຫຼັງນີ້? ໂດຍ ແຕ່ວ່າມັນບໍ່ມີຄົນຢູ່ ເລີຍຕ້ອງໄປຢູ່ນຳພໍ່ຕູ້ ພີ່ນ້ອງເນາະ. ໂດຍ ພໍອົບອຸ່ນຢູ່ພຸ້ນເນາະ. ຊື້ຢາຊື້ໃຫ້ລູກກິນແລ້ວລະວ່າ? ໂດຍ ວານນີ້ບ່າວຕຽງພາໄປຊື້. ຊື້ຢູ່ໃສ? ຢູ່ສຸກສາລານາແພກ. ໂອ້ ພຸ້ນ ເຂົາໃນບ້ານພຸ້ນບໍ່? ໂດຍ ຢູ່ພີ້ບໍ່ໄດ້ມີສຸກສາລາ? ບໍ່ມີ. ບ້ານນາແພກບໍ່ມີ? ໂດຍ ທີ່ຈິງນາແພກມັນເຂົ້າໄປໃນຢູ່ເດ້ ພີ່ນ້ອງເອີຍເນາະ. ທີ່ຈິງບ້ານນີ້ຕິດແປະຖະໜົນ ມັນບໍ່ມີອັນຄລີນິກເນາະ. ໂດຍ ຈ້າ ຈ້າ ໄປ ສະພາລະບ່າວລົງໄປພຸ້ນແຫຼະ ຊັ້ນເນາະ. ໂດຍ ພີ່ນ້ອງເອີຍ ດຽວຈັກໜ້ອຍບໍ່ ຄືວ່າບໍ່ດີຊິມານີ້ແຫຼະ ເພາະວ່າລະບ່າວຊິພາທາງສາວບຸນ ຫຼືວ່າເອື້ອຍບຸນລາວໄປຫາທາງນ້ອງຄອນ ພີ່ນ້ອງເອີຍເນາະ. ໂອ້ ໄປຊະ ທາງສາວບຸນ. ໂດຍ ໂດຍ ຍ່າງໄປກ່ອນເຮົາ. ໂດຍ ດຽວຈັ່ງໃຫ້ ຜົວຈະມາ ຮະ? ໄປຫານ້ອງຂວັນກ່ອນ ຊິພາລາວໄປຫານ້ອງຂວັນ. ຂີ່ລົດເຮົານີ້ເດ້. ເຈົ້າຊິຖ່າຍຢູ່ນີ້ບໍ່? ຈັກເຮົາຊິໄປທາງໃດ? ຫຼືວ່າໄປຖ່າຍພຸ້ນກ່ອນກໍໄດ້. ຖ່າຍໃສ? ຖ່າຍເຮືອນນ້ອງຂວັນນັ້ນແຫຼະ ແລ້ວກໍໂທຖາມນ້ອງນ້ອຍ ນ້ອຍເຂົາວ່າບໍ່ຢູ່ເຮືອນບໍ່ ມື້ນີ້ຢູ່ຢູ່ບໍ່? ບໍ່ຢູ່ ຈັກໄປທາງໃດ. ໂທແລ້ວບໍ່? ບໍ່ ຍັງໂທບໍ່ຕິດ. ໂທຖາມບໍ່ໄດ້ກໍຮູ້ດອກວ່າເປັນໃດເນາະ. ແມ່ນ ຄຳວ່າບໍ່ຢູ່ບໍ່ໄດ້ຕ້ອງພຸດມາພີ້ລະ. ລອເບິ່ງ ເບິ່ງກ່ອນເນາະ. ໄປໃສ? ຊິວ່າແນວໃດເນາະ ເລ່ນນຳບໍດີ້ນະ ພຸດໄປເລີຍນີ້ກະ ບໍດີ້ ແນວນັ້ນເນາະ ມັນເປັນ. ໄປຊະ ຂອບໃຈຫຼາຍໆເດີ ຫຼາຍໆເດີ ເອົາຂ້າມາຂາມໃຫ້ກ່ອນ ພີ່ນ້ອງເອີຍ ກັບອັນ ຂ້າຜັກບົວ ແກງໃສ່ຂຽດ. ໂດຍ ຢູ່ໃສນ້ອງ? ຄັກປານຫຍັງ ພີ່ນ້ອງເອີຍ. ອັນນີ້ລະບ່າວໃຫ້ ເອົາໄວ້ ຢູ່ໃສ? ຊື້ປາແດກແປ້ງນົວ ໂດຍ ເນາະ ຫຼືວ່າໄວ້ຊື້ຍາມ ໂຮມໄວ້ທີ່ເວລາທາງລະບ່າວເຂົ້າມາ ຜູ້ອື່ນເຂົ້າມາຢ້ຽມມາຢາມ ເພື່ອຍາມລູກບໍ່ສຳບາຍ ແລ້ວບໍ່ມີໃຜຊ່ອຍເຮົາໄດ້ຫຼາຍໆເດ້ເນາະ. ຢູ່ໃສ? ຫຼັງຈາກທີ່ຢູ່ກັບຜົວ ບໍ່ໄດ້ຢູ່ກັບຜົວນີ້ ໂຕໃດອັນລຳບາກກວ່າກັນ? ຕອນບໍ່ໄດ້ຢູ່ກັບຜົວ ເພາະວ່າບໍ່ມີໃຜເອົາລູກຊ່ອຍ. ເນາະ ບໍ່ໄດ້ເຂົ້າໄປຂ້າງເລີຍ. ເອົາຊະພີ່ນ້ອງເອີຍ ແນວນັ້ນລະ ຈະສູ້ໆເດີຫຼ້າເດີ ໂດຍ ເນາະ. ໂອ້ ທາງລຸ່ມກໍມີເນາະ ໄມ້ແປ້ນນີ້ເນາະ. ໄມ້ແປ້ນພໍ່ຕູ້ ເພິ່ນມາໄວ້ຢູ່ເຮືອນເພິ່ນເບິດປວກ. ປະໄວ້ໃຫ້ກະປວກກິນ ເພິ່ນວ່າຊິມ້າງມາໄວ້ພີ້ໝົດ. ຈ້າ ຈ້າ ໄປຊະ ມີແຕ່ແນວນັ້ນແຫຼະ ດຽວລະວ່າຊິໄປຢ້ຽມທາງອີ່ຫຼ້າຂວັນເພິ່ນກ່ອນ. ໂດຍ ພີ່ນ້ອງເອີຍເນາະ ຈັ່ງວ່າກັນເນາະ. ພໍດີຊິພາທາງສາວບຸນໄປຢ້ຽມທາງນ້ອງຂວັນ ພີ່ນ້ອງ ເພາະວ່າຍ່າງລົງໄປນີ້ກໍໃກ້ຍັງດອກ. ໄປ ຂອບໃຈຫຼາຍໆເດີຫຼ້າເດີ. ອັນ ໝາກຂາມກັບຜັກເນາະ ມາ ມາຕົ້ມໃສ່ໝີ່ກິນກັບລາບຢູ່ຕູບເຮົານີ້ ຄັກປານຫຍັງນີ້ ມາແລງພີ່ນ້ອງເອີຍ. ໂດຍ ເພາະວ່າຊິເມືອໄວແດ່ວ່າຊັ້ນ ຄຸຍກັນໄວ້ ເພາະວ່າເອົາລົດໄປຝາກໃສ່ເຮົາແດ່ເດີ ຄັນລະ 80 ພັນ. ຄັນລະແສນຊາວ. ເຖິງແຫຼະ ຕົງຂ້າມວຽງ ອັນຕົງຂ້າມພໍໃຈ ຊິມາເຮັດຝາກລົດ ຄັນລະແສນຊາວ. ບໍ່ ບໍ່ຮອດພຸ້ນດອກ ຄັນລະແສນຊາວ. ໂອ້ຍ ມີແຕ່ເວົ້າ ເຈົ້າຕ້ອງບອກວ່າຄັນລະຊາວ ໃຫ້ເພິ່ນຈອດແລ້ວຈັ່ງວ່າກັນ. ໂອ້ຍ ເຈົ້າກໍຄ່ອຍຖ່າຍຄລິບອາຈານເຈົ້າໄດ້ເນາະ ຄັນລະຊາວ ແລ້ວໄປເກັບແສນຊາວນະ. ເອີ ໜູນເດີ. ໂດຍ ພຸ້ນແຫຼະ ຮອດມື້ຊິຮອດແລ້ວກໍຈັ່ງວ່າບອກກັນໄວ້ກ່ອນນະ ເນາະ. ພາກັນຝາກລົດຢູ່ ດູແລໃຫ້ດີໆ ຊິດູແລໃຫ້ດີ ໆ. ຂູດຈືດບາດໜຶ່ງກໍວ່າບໍ່ເຫັນ ເຈົ້າຮັບຜິດຊອບ ພາເວຍຂູດໃຫ້. ປະ ປະ ມັນຢ້ານວ່າມັນຊິຖ່າຍກັນ. ສະບາຍດີ ສະບາຍດີ. ປະ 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 ເອົາລະ ວ່າໄປປະກ່ອນ. ໄມ້ໃຫ້ນຳມາໄດ້ໄໝ? ຂອບໃຈເດີ. ເຈົ້າ ເຈົ້າ ໄປ ສະບາຍດີ ຂອບໃຈຫຼາຍໆເດີຫຼ້າເດີ. ໄປ ເອື້ອຍບຸນ ໄປ ຈັ່ງບໍ່ຖ້າກັນ ໄປ. ໄປ ຈັ່ງວ່າກັນ. ຮະ ເອົາ ພີ່ນ້ອງເອີຍ ກະນີ້ແຫຼະ ໃຫ້ເບິ່ງນຳກັນອີກຮອບໜຶ່ງ ສຳລັບເຮືອນຊານຂອງທາງນ້ອງລອຍເນາະ ພີ່ນ້ອງເອີຍ. ກະປະມານນີ້ພີ່ນ້ອງເອີຍເນາະ ເຮືອນຊານນ້ອງເພິ່ນກະ ສຳລັບໂຄງຮ່າງມັນນີ້ ບໍ່ຍາວວ່າ ໂຄງຮ່າງມັນນີ້ໂອເຄເນາະ ອ້າຍບຸນເນາະ. ແມ່ນ ແຕ່ວ່າຖ້າມັນກໍຄືເສີມໄມ້ແປ້ນ ແລ້ວກະມັນອຽງໄປ ເພິ່ນກໍສ່ຽນຂຶ້ນມາໜ້ອຍໜຶ່ງ ກໍຖືວ່າໂອເຄນະ. ໂຄງຮ່າງຍັງແຂງແຮງຢູ່ກັບຫຼັງຄາ ພີ່ນ້ອງ ຄຳວ່າຈະມີ ໂຄງແລ້ວ ມີແຕ່ວ່າຖ້າມີງົບກໍຊື້ແປ້ນ ຫຼືວ່າຊື້ຝາກະຈາດມາໃສ່ກໍໄດ້. ແມ່ນ ເຮັດປະຕູປະຕ່າງ ເພາະໄມ້ເພິ່ນເຮັດນິ້ວໄມ້ ເອີຍ ເອີຍນ້ອງ ໂດຍ ມາແຕ່ບ້ານບໍ່? ຫາກໍມາແຕ່ນ້ອງນ້ອຍ. ເອີ ເພິ່ນຢູ່ຢູ່ບໍ່? ເອີ ຢູ່ຢູ່ບໍ່? ຢູ່ຢູ່. ເອີ ຄືວ່າບໍ່ໄລ່ວ່າບໍ່ຢູ່ຊະ. ເອີ ເຊົ້ານີ້ພຸ້ນ. ເອີ ຢູ່ຢູ່ ບໍ່ມີໃຜຊ້ຳຕອນນີ້. ໂອເຄ ໂອເຄ ເພາະວ່າເຂົ້າໄປຫານ້ອງຂວັນກ່ອນ. ຈ້າ ຈ້າ ໂອເຄ ພີ່ນ້ອງ ຢູ່ດີມີແຮງເບິດຄູ່ສູ່ຄົນເນາະ. ບໍ່ດີ ມາກັບໃຜຊະນະ? ລຸງຄືເກົ່າ. ເພິ່ນເຮັດຫຍັງນະ? ຖ່າຍເຂດໃໝ່ຢູ່. ເອີ ເອົາ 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 ຄັກໆໆ ໄປ.